ໂດຍ ຂຶ້ນໄປເທິງນີ້ອີກໄກບໍ່ອ້າຍ? ໄກນະ ເສົາໄຟນີ້. ໂອ້ ມັນເສົາໄຟແມ່ນບໍ່? ໂດຍ ມາສວນບໍ່? ແມ່ນລະ ໄປມາເບິ່ງຄວາຍ. ໂອ້ ເອົາລົດຈັກຂຶ້ນມາໄດ້ບໍ່ ມາທາງນີ້? ແມ່ນ. ລົດຈັກມາໄດ້ມີສາມທາງ ທາງທີໜຶ່ງ ທາງທີສອງ ແລ້ວກໍທາງທີສາມ ໄປທາງນີ້ກໍໄດ້ ເພິ່ນວ່າ ອອກທາງຕາດ ອ້າຍເພິ່ນເນາະ ຄົນທ້ອງຖິ່ນ ເຊິ່ງເຮົາກໍຊິຂຶ້ນໄປເທິງຕໍ່ ບ່ອນທີ່ເຮົາຈະຂຶ້ນໄປແມ່ນບ່ອນເສົາໄຟຟ້າຫັ້ນ ບ່ອນແອວຂັນເນາະ. ເຊິ່ງຢູ່ເທິງນີ້ຈະເຫັນບັນຍາກາດສູງງາມໆເນາະ ເຮົາຈະບໍ່ຢຸດຢູ່ນີ້ ຈະໄປບ່ອນເສົາໄຟຕໍ່. ຫຼັງຈາກທີ່ພັກກິນເຂົ້າແລ້ວກໍໄດ້ຖ່າຍຮູບໜ້ອຍໜຶ່ງ ຊົມວິວບັນຍາກາດ. ເຊິ່ງບໍລິເວນນີ້ແມ່ນຈຸດທາດພະລືສີເນາະນີ້ເນາະ. ບໍລິເວນຄວາມສູງນີ້ປະມານ 10 ແມັດພຸ້ນບໍ່ເນາະ ສູງເກືອບສ່ຳຕຶກອາຄານສອງຊັ້ນພຸ້ນ. ໂອເຄ ໄປກັນຕໍ່ທີ່ລຸ່ມເລີຍ. ນີ້ກໍແມ່ນຮອຍວັດພະບາດດາວຂັນ ຈຸດສູງສຸດ. ບໍລິເວນນີ້ແມ່ນງຽບສະຫງົບຫຼາຍເນາະ ບໍລິເວນນີ້. ເຊິ່ງເຮົາຂຶ້ນມາເທິງນີ້ ເຮົາຈະຫຼຽວລົງໄປເຫັນລຸ່ມພຸ້ນເລີຍ ເປັນສັນຫີນ ສັນຫີນຢອງກັນ ເປັນບ່ອນເປັນບ່ອນຢູ່ເນາະ. ເຊິ່ງວັດນີ້ກໍມີປະຫວັດເລື່ອງເລົ່າເນາະ ມາແຕ່ໃດມາ ແຕ່ວ່າເຮົາກໍບໍ່ຮູ້ປະຫວັດຢ່າງແທ້ຈິງວ່າຄວາມເປັນມາມັນເປັນແບບໃດ. ມຸມໃດງາມ ໄປຟ້າພຸ້ນໄດ້ບໍ່? ໂອ້ ລົມເຢັນດີຂະໜາດ ສຸດຍອດ. ຖ່າຍຢູ່ຜາຕົວນັ້ນບໍ່? ເອີ ຖ່າຍກັບບໍ່? ເຮົາຊິໄດ້ລົງນີ້ຂຶ້ນໄປພຸ້ນບໍ່ຈັກ? ເອີ ລົງນີ້ ນີ້ ນີ້ເນາະ ນີ້ຂຶ້ນໄປຫັ້ນ. ລົມພັດເຢັນດີ. ບໍ່ໄດ້ເອີ້ນ ຟັງສຽງຫົວ ຟັງສຽງບໍ່ໄດ້ເອີ້ນຊ້ຳ. ພໍດີ ເອົ້າ ໄດ້ຍິນສຽງເຈົ້າລົງມາ. ເຈົ້າມາປະຕິບັດທຳຫຼາຍເນາະ. ຍາມຝົນນີ້ ຄັນຝົນແຮງນີ້ມື່ນມາບໍ່ໄດ້. ມາແຕ່ຊ່ວງນີ້ເນາະ ຂຶ້ນກັບເຂົາຕິ ອາດຊິມາ. ຕົວໃດ? ຮອຍຕີນຊິງໄຊບໍ່ຈັກ ພັດວ່າຄືຢູ່ເດ້ລະ. ສຽງນົກສຽງກາຫຼາຍເນາະ. ເອີ ເດ້ ແມ່ນບໍ່ອ້າຍລະ? ແມ່ນຕົວນີ້ແຫຼະ ຈັກຢູ່ປາກທາງສຸດທ້າຍ. ໂອ້ ເພິ່ນ ໂອ້ ຄິດວ່າແມ່ນຮົ້ວ. ເຊິ່ງມື້ນີ້ເນາະ ແມ່ນພະບາດ ຕົວນີ້ເນາະ ແອວຂັນແມ່ນບໍ່? ຕົວນີ້ເນາະ ເພິ່ນວ່າແອວຂັນ. ມາຮອດແລ້ວ. ແລະນີ້ກໍຄືບໍລິເວນຈຸດສູງສຸດພະບາດແອວຄັນ. ມາຮອດນີ້ເຮົາກໍໄດ້ກຽມຈະລົງກັບແລ້ວເນາະ ຫຼັງຈາກທີ່ເຮົາເລາະເບິ່ງ ເລາະກາບໄຫວ້ທົ່ວແລ້ວ ກຽມກັບ. ເຊິ່ງຕອນນີ້ກະເປັນເວລາ 2 ໂມງແລ້ວເນາະ ເຊິ່ງໄລຍະທາງທີ່ເຮົາຈະລົງໄປແມ່ນ 5 ກິໂລ ແຕ່ເຮົາຈະບໍ່ໄດ້ລົງໄປທາງເກົ່າ ເຮົາຈະລົງໄປອ້ອມທາງຕາດພຸ້ນເນາະ ເຊິ່ງທາງນີ້ຈະເຮົາລົງໄປ. ມັນເຢັນໆເນາະ ເຢັນ ເຢັນ. ທາງກັບ ກັບທາງໃໝ່ ກັບທາງຫ້ວຍ. ໄປ ອາກາດເຢັນສົດຊື່ນ. ໂອ້ ໝາກຫຍັງນໍນີ້ ຄືແອັບເປິ້ນ. ເອົາສາມຄົນ ເອົາມາຖ່າຍແບບນີ້ລະສາມຄົນ. ນີ້ຫວາ? ເອີ ຂຶ້ນທາງນັ້ນຖ່າຍແບບ. ໄດ້ເດ້ ໄດ້ເດ້ ຕອນລົງ ລົງຄົນລະຟາກ. ໄປເບິ່ງຄວາມຫຼວງປູ່ຄູນກັບຫຼວງປູ່ໝັ້ນ. ວັດພະບາດແອວຄັນ. ໃກ້ຈະຮອດຖ້ຳຫຼວງປູ່ຄູນແລ້ວ ຫຼວງປູ່ຄູນ ຫຼວງປູ່ໝັ້ນເນາະ. ອອກມາທາງຄົນລະຟາກທາງຂຶ້ນມາ.